ລະບົບເສັ້ນເຄົ້າຂອງທ້ອງຟ້າ ແມ່ນໝາຍເຖິງການຈຳແນກຕຳແໜ່ງຂອງສະຖານທີ່ຕ່າງໆ ທີ່ວ່າຢູ່ເທິງພື້ນຜິວໂລກ. ລະບົບເສັ້ນຂອບຟ້າທີ່ຢູ່ເທິງທ້ອງຟ້າ ຍັງມີຄວາມກ່ຽວຂ້ອງກັບວົງກົມໃຫຍ່ສອງຫຼັກຄື ລະບົບພື້ນຖານ ແລະ ລະບົບອ້າງອີງ. ລະບົບພິກັດຈຳແນກຕຳແໜ່ງຂອງທ້ອງຟ້າທີ່ໃຊ້ໃນປັດຈຸບັນມີສີ່ລະບົບຄື ໜຶ່ງ ລະບົບເສັ້ນເຄົ້າຂອງທ້ອງຟ້າ, ສອງ ລະບົບພິກັດຂອງເສັ້ນສູນສູດ, ສາມ ລະບົບພິກັດຂອງສຸລິຍະວິຖີ, ສີ່ ລະບົບພິກັດຂອງກາແລັກຕິກ. ເຊິ່ງເຮົາຈະໄປສັງເກດເບິ່ງຮູບຂອງລະບົບເສັ້ນເຄົ້າຂອງທ້ອງຟ້າ. ລະບົບເສັ້ນເຄົ້າຂອງທ້ອງຟ້າປະກອບມີທິດເໜືອ, ທິດໃຕ້, ທິດຕາເວັນຕົກ ແລະ ທິດຕາເວັນອອກ. ຈຸດເທິງຫົວແມ່ນຈຸດທີ່ສູງສຸດຂອງລະບົບເສັ້ນເຄົ້າທ້ອງຟ້າ. ຈຸດໃຕ້ດິນເປັນຈຸດທີ່ຕ່ຳສຸດຂອງລະບົບເສັ້ນເຄົ້າທ້ອງຟ້າ. ເສັ້ນເມຣິດຽນແມ່ນເສັ້ນໜຶ່ງທີ່ສົມມຸດຂຶ້ນມາ, ເຊິ່ງວັດແທກຈາກທິດເໜືອໄປຫາທິດໃຕ້ໂດຍຜ່ານຈຸດເທິງຫົວ ປະກອບເປັນມຸມ 90 ອົງສາ. ເສັ້ນຂອບຟ້າໝາຍເຖິງຈຸດທີ່ເຮົາເບິ່ງຈາກພື້ນດິນໂດຍຜ່ານຈຸດເທິງຫົວ ປະກອບເປັນມຸມ 90 ອົງສາ ຕັ້ງສາກກັບແກນເຄົ້າຂອງເສັ້ນທ້ອງຟ້າ. ລະບົບພິກັດຈຳແນກຕຳແໜ່ງຂອງທ້ອງຟ້າ, ລະບົບພິກັດຂອງເສັ້ນສູນສູດ, ລະບົບພິກັດຂອງສຸລິຍະວິຖີ, ລະບົບພິກັດຂອງກາແລັກຕິກ. ເຊິ່ງເຮົາຈະໄປສັງເກດເບິ່ງຮູບພາບຕໍ່ໄປນີ້ນຳກັນເລີຍ. ເຊິ່ງປະກອບມີເສັ້ນສູນສູດຟ້າ ໝາຍເຖິງເສັ້ນວົງກົມໃຫຍ່ທີ່ວ່າຢູ່ເທິງທ້ອງຟ້າ, ເຊິ່ງເກີດຈາກການຕໍ່ຂະຫຍາຍຂອງເສັ້ນສູນສູດໂລກ ຂຶ້ນໄປຫາເທິງທ້ອງຟ້າ. ດັ່ງນັ້ນ ລະບົບເສັ້ນສູນສູດຟ້າຈຶ່ງຕັ້ງສາກກັບແກນໝູນຂອງໂລກ. ສຸລິຍະວິຖີ ແມ່ນເສັ້ນວົງກົມໃຫຍ່ເທິງທ້ອງຟ້າ, ເຊິ່ງເປັນລະບົບໂຄຈອນຂອງໜ່ວຍໂລກອ້ອມດວງອາທິດ. ເຊິ່ງວ່າລະບົບສຸລິຍະວິຖີນີ້ມັນຈະອຽງເປັນມຸມ 23.5 ອົງສາ ກັບເສັ້ນລະບົບສູນສູດ, ເນື່ອງຈາກວ່າແກນໝູນຂອງໂລກອຽງເປັນມຸມ 23.5 ອົງສາ ໃນຂະນະທີ່ວ່າໂຄຈອນອ້ອມດວງອາທິດ. ລະບົບກາແລັກຕິກແມ່ນຈຸດຕັດທີໜຶ່ງຂອງເສັ້ນສູນສູດຟ້າກັບສຸລິຍະວິຖີ. ລະບົບເສັ້ນເຄົ້າຂອງທ້ອງຟ້າແມ່ນການກຳນົດຈຸດພິກັດຂອງທ້ອງຟ້າ, ແມ່ນກຳນົດຂຶ້ນມາເພື່ອໃຫ້ເຮົາສັງເກດຮູ້ຕຳແໜ່ງຂອງດວງດາວ ແລະ ວັດຖຸຕ່າງໆທີ່ຢູ່ເທິງທ້ອງຟ້າໄດ້ຢ່າງຊັດເຈນ.